ະບາຍດີທ່ານຜູ້ຊົມທີ່ເຄົາລົບ, ມາພົບກັບການລາຍງານຂ່າວຈາກພະແນກວິທະຍາສາດ ແລະ ເຕັກໂນໂລຊີແຂວງສະຫວັນນະເຂດ. ຂ້າພະເຈົ້າ ຄູສົມຮັກ ນະວະລັງສີ. ທົ່ວເມືອງສ້າງຂະບວນການຕ້ອນຮັບການສະເຫຼີມສະຫຼອງເປັນນະຄອນໄກສອນພົມວິຫານ ເພື່ອເປັນການສ້າງກິດຈະກຳຕ້ອນຮັບວັນສະເຫຼີມສະຫຼອງເມືອງໄກສອນພົມວິຫານ ແຂວງສະຫວັນນະເຂດ ກາຍເປັນນະຄອນໄກສອນພົມວິຫານຢ່າງເປັນທາງການ ໃນວັນທີ 18 ພຶດສະພາ 2018 ທີ່ຜ່ານມານີ້. ທຸກພາກສ່ວນ ທັງພາກລັດ ແລະ ເອກະຊົນ ຕະຫຼອດຮອດພໍ່ແມ່ປະຊາຊົນໃນເມືອງໄກສອນພົມວິຫານ ໄດ້ສ້າງຂະບວນການອະນາໄມລວມຢ່າງເປັນຂະບວນຟົດຟື້ນ ເພື່ອຕ້ອນຮັບການປະກາດເມືອງໄກສອນພົມວິຫານເປັນນະຄອນໄກສອນພົມວິຫານ ໃນວັນທີ 25 ພຶດສະພາ 2018 ທີ່ຈະມາເຖິງໃນມໍ່ໆນີ້. ພະແນກວິທະຍາສາດ ແລະ ເຕັກໂນໂລຊີແຂວງສະຫວັນນະເຂດ ກໍເປັນໜຶ່ງໃນການຮ່ວມແຮງຮ່ວມໃຈໃນການສ້າງຂະບວນການດັ່ງກ່າວ, ເຊິ່ງພະແນກວິທະຍາສາດນຳໂດຍທ່ານ ທັນໃດ ຈັນຊົມພູ ຫົວໜ້າພະແນກວິທະຍາສາດເຕັກໂນໂລຊີ, ມີບັນດາຮອງຂະແໜງ, ຮອງພະແນກ ແລະ ມີບັນດາພະນັກງານວິຊາການເຂົ້າຮ່ວມຢ່າງພ້ອມພຽງ. ໃນກິດຈະກຳປະກອບມີການປະດັບທຸງຊາດ, ທຸງທິວ, ການປັດກວາດຖະໜົນຫົນທາງ, ເກັບຂີ້ເຫຍື້ອ ແລະ ສິ່ງເສດເຫຼືອ ເພື່ອເປັນການເຮັດໃຫ້ຕົວເມືອງມີຄວາມສວຍງາມ ແລະ ສະອາດງາມຕາ ສົມກັບຄຳວ່ານະຄອນໄກສອນ. ທີ່ຈົບລົງໄປນີ້ກໍແມ່ນການລາຍງານຂ່າວຈາກພະແນກວິທະຍາສາດເຕັກໂນໂລຊີ ໃນການສ້າງຂະບວນການຕ້ອນຮັບພະແນກ.